ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ເປັນຄິວຂອງບ້ານເຫຼົ່າໝາກຫູດເດີທຸກຄົນ, ບ້ານເຫຼົ່າໝາກຫູດ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນເນາະ. ເຊິ່ງບ້ານຂອງເພິ່ນຫັ້ນກະຈະເປັນທາງດຳຜ່າບ້ານເລີຍເດີທຸກຄົນ. ເຮົາກະຈະພາເລາະເລີຍເນາະທຸກຄົນເນາະ. ເຊິ່ງທາງອັນນີ້ເປັນທາງເຂົ້າບ້ານເພິ່ນເດີທຸກຄົນເນາະ, ກະຈະເປັນທາງດຳແບບນີ້ເນາະ. ຄືການເດີນທາງແມ່ນສະດວກສະບາຍເດີທຸກຄົນເນາະ, ເພາະວ່າມັນເປັນທາງດຳເນາະທຸກຄົນ. ເຊິ່ງເຮົາເຂົ້າມາກະຈະເຫັນເປັນໝູ່ບ້ານຢູ່ນີ້ເນາະທຸກຄົນເນາະ. ອັນນີ້ຈະເປັນບ້ານທີ່ວ່າທະຍອຍອອກມານຳເສັ້ນທາງເນາະທຸກຄົນ, ຍັງບໍ່ແມ່ນວ່າໂຕບ້ານໃຫຍ່ໆຂອງເພິ່ນເນາະທຸກຄົນເນາະ. ໂຕບ້ານໃຫຍ່ໆຈະຢູ່ອີກຂ້າງໜ້າເນາະທຸກຄົນເນາະ, ທີ່ວ່າເປັນໝູ່ບ້ານແບບວ່າເປັນໝູ່ບ້ານໃຫຍ່ຫັ້ນນາ, ແບບວ່າມີວັດມີຫຍັງ. ອັນນີ້ກະເປັນແບບວ່າເຮືອນປະຊາຊົນທີ່ແບບວ່າຍ້າຍອອກມານຳຖະໜົນຫົນທາງຫັ້ນເນາະທຸກຄົນເນາະ. ນີ້ກະຈະປະມານນີ້ທຸກຄົນ. ຂ້ອຍກະຈະພາເລາະເບິ່ງ ຊິວ່າທົ່ວກະບໍ່ທົ່ວເດີທຸກຄົນເນາະ, ກະບໍ່ແມ່ນວ່າຊິທົ່ວ ແບບວ່າຊິໄປຕາມຊອຍຕ່າງໆ, ກະຄືບາງຊອຍກະເຂົ້າໄປ ບາງຊອຍກະຈະບໍ່ໄດ້ເຂົ້າໄປເນາະທຸກຄົນເນາະ. ແຕ່ຖ້າວ່າມີໃຜແບບວ່າສົນໃຈຢາກໃຫ້ເຂົ້າໄປແບບວ່າລະອຽດອີ່ຫຼີອີ່ຫຼໍ ກະສາມາດເມັ້ນກັນເຂົ້າມາໄດ້ເນາະ. ກະຊິເປັນມື້ໜ້າພຸ້ນແຫຼະ ຈະຊິໄດ້ມາລະອຽດໃຫ້ເບິ່ງເນາະ ວ່າຊອຍນັ້ນຊອຍນີ້ເນາະທຸກຄົນເນາະ. ແຕ່ວ່າມື້ນີ້ກະຊິພາເລາະແບບຄ່າວໆໄປກ່ອນເດີທຸກຄົນເນາະ, ຊິພາເລາະແບບຄ່າວໆໄປກ່ອນ. ເຮົາຊິພາມາເບິ່ງເລີຍເນາະທຸກຄົນເນາະ, ພາມາເບິ່ງແບບຍັງບໍ່ຮອດໝູ່ບ້ານໃຫຍ່ຫັ້ນນະທຸກຄົນເນາະ. ອັນນີ້ຈະເປັນແບບບ້ານແບບວ່າຖ້າຂ້າອອກມາ ເຮືອນປະຊາຊົນແຖວແຄມທາງນີ້ກະຈະມີແຕ່ຫຼັງໃຫຍ່ໆໄດ໋ເນາະທຸກຄົນເນາະ. ປະຊາຊົນເຂດນີ້ກະໜ້າຈະເຮັດກະສິກຳເນາະທຸກຄົນ, ກະຄືການປູກເຂົ້າເນາະ, ການປູກເຂົ້າ ແລະກະສ່ວນຫຼາຍກະຈະໄປທຳງານເນາະທຸກຄົນເນາະ, ຈະໄປທຳງານຕ່າງປະເທດ ຢ່າງເຊັ່ນປະເທດໄທເນາະ, ຢ່າງເຊັ່ນປະເທດໄທ ແລະກະມີການປູກມັນນຳເດີທຸກຄົນ, ເປັນພືດກະສິກຳເນາະ, ເປັນພືດກະສິກຳ. ແລະກະບ້ານເພິ່ນຫັ້ນເນາະ ມີປ້ຳນ້ຳມັນໄດ໋ທຸກຄົນເນາະ, ບ້ານເພິ່ນມີປ້ຳນ້ຳມັນຢູ່ທາງເຂົ້າເລີຍເນາະ. ຈະເປັນປ້ຳນ້ຳມັນໃຫຍ່ຢູ່ທຸກຄົນເນາະ, ໃຫຍ່ພໍສົມຄວນຢູ່. ຫຼັງຈາກນັ້ນເນາະທຸກຄົນ ເຮົາກະຊິພາຂ້າມຂົວເດີທຸກຄົນ. ທາງໜ້າຫັ້ນຈະເປັນຂົວເນາະ, ທາງໜ້າຈະເປັນຂົວທຸກຄົນ. ຄືເຮົາຈະຂ້າມຂົວເຂົ້າໄປແຫຼະ ຈະເປັນໝູ່ບ້ານໃຫຍ່ເນາະ, ຈະເປັນໝູ່ບ້ານໃຫຍ່. ບ້ານເພິ່ນຫັ້ນກະໃຫຍ່ພໍສົມຄວນຢູ່ໃດ໋ທຸກຄົນ, ຈັກວ່າມີຂັ້ນ 300-500 ພຸ້ນບໍ່ຈັກເນາະ. ເພາະວ່າມັນຍ້າຍກັນອອກມາ ຫຼືວ່າບໍ່ຮອດບໍ່ທຸກຄົນ. ສຳລັບປະຊາຊົນບ້ານເພິ່ນກະ ທີ່ວ່າເຫັນຄລິບຂ້ອຍກະສາມາດມາເມັ້ນໄດ້ເດີທຸກຄົນ ວ່າບ້ານເຮືອນປະຊາຊົນມີປະມານເທົ່ານັ້ນເທົ່ານີ້ເນາະທຸກຄົນເນາະ. ຂ້ອຍກະມາດູຢູ່ດອກທຸກຄົນ ແຕ່ວ່າເປັນມາກາຍຫັ້ນນະ, ບໍ່ໄດ້ແບບວ່າມາໃນໝູ່ບ້ານ ແຕ່ວ່າກາຍລົງໄປລຸ່ມ ມາປະຈຳຢູ່ທຸກຄົນ. ຂ້ອຍກະມາເລື້ອຍຢູ່ເນາະ, ມາເລື້ອຍຢູ່ບ້ານອັນນີ້ເນາະ, ກາຍເປັນປະຈຳ ແຕ່ກະເຮົາກະບໍ່ຮູ້ລາຍລະອຽດເນາະທຸກຄົນເນາະ, ເພາະວ່າເຮົາບໍ່ແມ່ນປະຊາຊົນເຂດນີ້. ຄືເຮົາຈະຂ້າມຂົວນີ້ເນາະທຸກຄົນເນາະ, ອັນນີ້ຈະເປັນຂົວຂ້າມນ້ຳເນາະ. ຫຼັງຈາກທີ່ເຮົາຂ້າມຂົວເຂົ້າມານີ້ ກະຈະເປັນໝູ່ບ້ານໃຫຍ່ເນາະທຸກຄົນເນາະ, ຈະເປັນໝູ່ບ້ານໃຫຍ່ ກະຄືບ້ານເຫຼົ່າໝາກຫູດຫັ້ນແຫຼະເນາະ, ແຕ່ຈະເປັນໝູ່ບ້ານໃຫຍ່ ຈະຢູ່ໃນນີ້ເນາະທຸກຄົນເນາະ. ເຮົາກະຈະພາມາເບິ່ງ ອັນນັ້ນຈະເປັນດ່ານເດີທຸກຄົນເນາະ, ເປັນດ່ານເນາະ, ເປັນດ່ານບ້ານເພິ່ນເນາະທຸກຄົນເນາະ. ນີ້ ຫຼັງຈາກນັ້ນເຮົາກະຊິເຂົ້າມາເລີຍເດີທຸກຄົນເດີເນາະ, ເຮົາກະຊິເຂົ້າມາເລີຍ. ເສັ້ນທາງກະຄືເປັນເສັ້ນທາງດຳແບບນີ້ເນາະ, ມີຄວາມແຂງແຮງ ແລະກະນັ້ນເນາະທຸກຄົນເນາະ, ສະດວກສະບາຍໃນການເດີນທາງເນາະທຸກຄົນເນາະ. ບ້ານເຮືອນປະຊາຊົນກະຕາມທີ່ເຮົາເຫັນເລີຍເນາະທຸກຄົນ, ກະຈະມີຫຼັງນ້ອຍຫຼັງໃຫຍ່ກະປະປົນກັນໄປເນາະ, ກະມີທັງແບບເຄິ່ງບູຮານ ແລະກະເຄິ່ງສະໄໝໃໝ່ເນາະທຸກຄົນ, ແບບສະໄໝໃໝ່ເນາະ. ນີ້ທຸກຄົນ ອັນນີ້ຄືບ້ານເຮືອນປະຊາຊົນເລີຍເນາະທຸກຄົນເນາະ, ບ້ານເຮືອນປະຊາຊົນບ້ານເຫຼົ່າໝາກຫູດເນາະທຸກຄົນເນາະ, ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ສຳລັບໃຜທີ່ໄປທຳງານຕ່າງປະເທດເນາະທຸກຄົນເນາະ, ຄິດຮອດບ້ານຮອດຊ່ອງ ກະສາມາດເຂົ້າມາເບິ່ງຄລິບຂ້ອຍໄດ້ເດີທຸກຄົນເນາະ. ເຂົ້າມາເບິ່ງຄລິບຂ້ອຍໄດ້ ແລະກະສາມາດເມັ້ນໄດ້ວ່າຢາກໃຫ້ໄປບ້ານນັ້ນບ້ານນີ້, ຂ້ອຍກະຈະທະຍອຍໄປເນາະທຸກຄົນ ແລະກະຈະລົງໃຫ້ໄດ້ມື້ລະຄລິບສອງຄລິບເນາະທຸກຄົນເນາະ, ຈະລົງໃຫ້ໄດ້ມື້ລະຄລິບສອງຄລິບ ແຕ່ວ່າກະຈະພະຍາຍາມໄປໃຫ້ໄດ້ເນາະ, ເພາະວ່າໃຜຢາກເຫັນບ້ານໃດບ້ານໃດ ຂ້ອຍກະຈະພະຍາຍາມໄປໃຫ້ໄດ້. ອັນນັ້ນເປັນວັດຂອງເພິ່ນເດີທຸກຄົນເນາະ, ເປັນວັດບ້ານຂອງເພິ່ນ ແລະຈະມີພະໃຫຍ່ເນາະທຸກຄົນເນາະ. ຫຼັງຈາກນັ້ນເຮົາກະຊິໄດ້ອອກມາທາງນີ້ເດີທຸກຄົນເນາະ, ກະເປັນການສິ້ນສຸດບ້ານເພິ່ນເນາະ. ຂໍຂອບໃຈຫຼາຍໆ.